ແວ່ນອນພັກຜ່ອນຢູ່ທີ່ເມືອງລອງຊານ ພີ່ນ້ອງເອີຍເນາະ. ແຕ່ວ່າມື້ອື່ນນີ້ກະຊິໄດ້ເດີນທາງໄປຕໍ່ ພີ່ນ້ອງເອີຍເນາະ, ອາດຈະເຖິງທີ່ຈຸດໝາຍ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະເດີນທາງມາກະເມື່ອຍ ພີ່ນ້ອງເອີຍເນາະ. ສະບາຍດີເດີ ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະມາອັດຄລິບຕອນດຶກ ພີ່ນ້ອງເອີຍເນາະ, ເພາະວ່າເດີນທາງມາແຕ່ເຊໂນ ຂຶ້ນມາເມືອງລ່ອງແຈ້ງ ແຂວງສົມບູນ ພີ່ນ້ອງເອີຍເນາະ, ທີ່ວ່າຂຶ້ນມາກັບທີມງານບ່າວຕຽງ ແລ້ວກະບ່າວຍາວ ບ່າວພັດໄຊ ພີ່ນ້ອງເອີຍເນາະ, ມີຢູ່ສີ່ຄົນເນາະ ຂຶ້ນມາພ້ອມກັນ ພີ່ນ້ອງເອີຍເນາະ. ກະຂຶ້ນມາກະໄດ້ຂີ່ລົດນຳບ່າວຕຽງ ພີ່ນ້ອງເອີຍເນາະ, ບ່າວຕຽງທອງ. ພໍດີບ່າວແກ້ວຊິມາອັດຄລິບວ່າ ພໍດີຕອນນີ້ກະຍັງບໍ່ທັນຮອດເມືອງລ່ອງແຈ້ງ ພີ່ນ້ອງເອີຍເນາະ, ຫາກະມາຮອດເມືອງລອງຊານ ພີ່ນ້ອງເອີຍເນາະ, ເມືອງລອງຊານ ເພາະວ່າເດີນທາງຍັງບໍ່ທັນເຖິງຈຸດໝາຍ ພີ່ນ້ອງເອີຍເນາະ, ກະເລີຍວ່າພັກຜ່ອນ ນອນພັກຜ່ອນສາກ່ອນ ພີ່ນ້ອງເນາະ, ແວ່ນອນພັກຜ່ອນຢູ່ທີ່ເມືອງລອງຊານ ພີ່ນ້ອງເອີຍເນາະ. ແຕ່ວ່າມື້ອື່ນນີ້ກະຊິໄດ້ເດີນທາງໄປຕໍ່ ພີ່ນ້ອງເອີຍເນາະ, ອາດຈະເຖິງທີ່ຈຸດໝາຍ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະເດີນທາງມາກະເມື່ອຍ ພີ່ນ້ອງເອີຍເນາະ, ເມື່ອຍແຮງ ເພາະວ່າໄກເນາະ ພີ່ນ້ອງເອີຍເນາະ, ໄກເຕີບ. ບ່າວແກ້ວກະຜ່ານມາກະບໍ່ເຄີຍໄປທີ່ວ່າໄລຍະທາງໄກປານນີ້ ພີ່ນ້ອງເອີຍເນາະ. ແຕ່ວ່າຊຸດນີ້ເນາະ ກະບ່າວແກ້ວເດີນທາງມາກະເປັນຄັ້ງແລກ ຄັ້ງແລກໃນຊີວິດເລີຍ ພີ່ນ້ອງເອີຍເນາະ, ທີ່ວ່າເດີນທາງມາກັບບ່າວຕຽງທອງ ພີ່ນ້ອງເອີຍເນາະ, ທີ່ວ່າຮູ້ຈັກກັບບ່າວຕຽງທອງ ແລ້ວກະບ່າວລີ ພີ່ນ້ອງເອີຍເນາະ, ທີ່ວ່າບ່າວແກ້ວເຄີຍໄປນຳບ່າວລີຕະຫຼອດເນາະ, ລະຄືນ້ອງຊາຍຂອງບ່າວຕຽງທອງ ພີ່ນ້ອງເອີຍເນາະ. ກະຕອນນີ້ກະບ່າວແກ້ວພໍດີເຊົ່າບ້ານພັກນອນ ພີ່ນ້ອງເອີຍເນາະ, ເຊົ່າບ້ານພັກນອນ. ພໍດີຫ້ອງແອກະພໍເຊົ່າຢູ່ ພີ່ນ້ອງເອີຍເນາະ, ກະບໍ່ແພງປານໃດ ກະ 150,000 ພີ່ນ້ອງເອີຍເນາະ. ຄັນວ່າຢູ່ເຊໂປນກະຢູ່ພໍດີ 250,000 ພີ່ນ້ອງເອີຍເນາະ. ຢູ່ນີ້ກະພໍດີເປັນ 150,000 ພີ່ນ້ອງເອີຍເນາະ, ລາຄາກະສະຫງ່າສະອາດງາມຕາຢູ່ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຫາກະອາບນ້ຳແລ້ວ ພີ່ນ້ອງເອີຍເນາະ, ກະເລີຍມາອັດຄລິບໃຫ້ ຢາກໃຫ້ພີ່ນ້ອງຮັບຮູ້ວ່າບ່າວແກ້ວເດີນທາງມາ ຂຶ້ນມາທາງເມືອງລ່ອງແຈ້ງ ແຂວງສົມບູນ ພີ່ນ້ອງເອີຍເນາະ, ທີ່ວ່າຊິໄປເບິ່ງບ່ອນທີ່ຄອບຄົວທີ່ວ່າຕິດຖ້ຳເນາະ ພີ່ນ້ອງເອີຍເນາະ. ຍັງອີກສອງຄົນເນາະ ທີ່ຍັງບໍ່ທັນອອກ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍເລີຍຂຶ້ນມາກັບບ່າວຕຽງ ວ່າຊິໄປເບິ່ງອີກຄອບຄົວທີ່ຜູ້ທີ່ຕິດຖ້ຳເນາະ ພີ່ນ້ອງເອີຍເນາະ, ຜູ້ຫອບລູກໄປຖ້າຜົວຢູ່ໜ້າຖ້ຳ ພີ່ນ້ອງເອີຍເນາະ. ແລ້ວກໍເລີຍວ່າຊິໄປເບິ່ງເຮືອນຊານຂອງລາວເປັນແນວໃດ ພີ່ນ້ອງເອີຍເນາະ. ແລ້ວກໍພໍດີບ່າວຕຽງພາມາ ແລ້ວກໍໄປ ໂອເຄ ພີ່ນ້ອງເອີຍເນາະ ມີແຕ່ຊິໄປເບິ່ງມື້ອື່ນລະເປັນຈັ່ງໃດເນາະ. ກະຢາກໃຫ້ພີ່ນ້ອງໆ ຫຼືວ່າພໍ່ແມ່ FC ເບິດສູ່ຄູ່ສູ່ຄົນ ຢາກໃຫ້ກຳລັງໃຈໃຫ້ບ່າວແກ້ວ ແລ້ວກະຂໍຝາກກົດໄລກົດແຊ ກົດຕິດຕາມຊ່ອງບ່າວແກ້ວສະພານບຸນ ໃຫ້ມັນຜ່ານໄວໆເນາະ ພີ່ນ້ອງເອີຍເນາະ. ເພາະວ່າຕອນນີ້ມີຢູ່ຄົນຕິດຕາມຢູ່ 897 ຄົນ ພີ່ນ້ອງເອີຍເນາະ. ກະໃກ້ຊິຜ່ານແລ້ວ ພີ່ນ້ອງເອີຍເນາະ ຍັງອີກຢູ່ 100 ຄົນອາດຈະຜ່ານ ພີ່ນ້ອງເອີຍເນາະ ກັບຊົ່ວໂມງເນາະ ຊົ່ວໂມງນີ້ຍັງບໍ່ຜ່ານ ກະຫາກະ 3000 ກວ່າຊົ່ວໂມງ ພີ່ນ້ອງເອີຍເນາະ. ກະໃກ້ມໍ່ໆແລ້ວ ອາດຈະຜ່ານເນາະ ພີ່ນ້ອງ. ກະບ່າວແກ້ວກໍບໍ່ເຄີຍ ບໍ່ສູ້ລົງຄລິບ ພີ່ນ້ອງເອີຍເນາະ ທາງຊ່ອງໃໝ່ເນາະ ພີ່ນ້ອງເອີຍເນາະ ກະບໍ່ມີເວລາແດ່ເນາະ. ແຕ່ວ່າກະບ່າວແກ້ວກໍຊິຜັກດັນໃຫ້ມັນຜ່ານໄວໆ ແລ້ວກະມີແຕ່ບ່າວແກ້ວຢາກຂໍທາງ FC ແລະ ພໍ່ແມ່ພີ່ນ້ອງເນາະ ຢາກໃຫ້ກົດແຊ ກົດຕິດຕາມໃຫ້ມັນຜ່ານໄວໆ ພີ່ນ້ອງເນາະ. ບ່າວແກ້ວກໍອາດຈະສູ້ເນາະ ຈະສູ້ທາງດ້ານວ່າໄປຊ່ວຍເຫຼືອເປັນສະພານບຸນໃຫ້ພໍ່ແມ່ ເປັນສະພານບຸນໃຫ້ FC ແລ້ວກະລຸງປ້າອາວອາ ພີ່ນ້ອງເອີຍເນາະ. ແລ້ວກະທາງຢາກໃຫ້ ບ່າວແກ້ວຢາກໃຫ້ມີໂລກໂຊຊຽວໄດ້ຮັບຮູ້ວ່າຄວາມດີຂອງບ່າວແກ້ວເນາະ ທີ່ວ່າໄປຊ່ວຍເຫຼືອ ກະເປັນສະພານບຸນໃຫ້ ແລ້ວກະຢາກໃຫ້ຫຼາຍໆຄົນໃຫ້ຮັບຮູ້ເນາະ ທີ່ວ່າບ່າວແກ້ວກະ ທີ່ຜ່ານມາກະບ່າວແກ້ວກໍບໍ່ເຄີຍປະໝາດເນາະ ພີ່ນ້ອງເນາະ. ກະທີ່ວ່າໄປສະພານບຸນກະເຮັດເຮືອນ ເຮັດຫ້ອງນ້ຳ ເຮັດແບບສ້ອມແຊມເຮືອນຊານ ກະໄດ້ສຳເລັດ ທີ່ວ່າທາງນ້ຳບາດານໃຫ້ ແລ້ວກະຖືວ່າສຳເລັດລຽບຮ້ອຍ ພີ່ນ້ອງເອີຍເນາະ. ກະໃຊ້ ປັດຈຸບັນນີ້ກະຄອບຄົວທີ່ໄດ້ໃຊ້ນ້ຳບາດານ ຫຼືວ່າເຮືອນຊານ ກະໄດ້ໃຊ້ເປັນສົມບູນແບບ ພີ່ນ້ອງເອີຍເນາະ. ທີ່ວ່າບ່າວແກ້ວສະພານບຸນ ແບບເຮັດເຮືອນເຮັດຊານແນະນຳເນາະ ເບິດສູ່ຄູ່ສູ່ຄົນ ກະຄືອາດຈະຮູ້ເນາະ ພີ່ນ້ອງເນາະ. ກະບ່າວແກ້ວກະທີ່ວ່າຫຼາຍໆ FC ທີ່ຄອມເມັນວ່າ ບ່າວແກ້ວເຮັດຈິງທຳຈິງ ພີ່ນ້ອງເອີຍເນາະ. ກະບ່າວແກ້ວກໍຂໍຂອບອົກຂອບຄຸນເນາະ ຂໍຊົມເຊີຍເນາະ ຂອບອົກຂອບຄຸນທີ່ພໍ່ແມ່ ແລ້ວກະອາວອາເອື້ອຍນ້ອງ ພີ່ນ້ອງເອີຍເນາະ ທັງ FC ທີ່ວ່າເມດຕາບ່າວແກ້ວເປັນສະພານບຸນໃຫ້ ກະຂໍຂອບອົກຂອບໃຈເດີ ອາຍຸໝັ້ນຂວັນຍືນທຸກຄົນເດີ ທີ່ວ່າບ່າວແກ້ວກະຊິຕັ້ງໃຈເນາະ ພີ່ນ້ອງເອີຍເນາະ ກະເຖິງເຮັດການແດ່ ແລ້ວກະຊິເຮັດທາງດ້ານນີ້ແດ່ ເພາະວ່າບ່າວແກ້ວມັກທີ່ວ່າການຊ່ວຍເຫຼືອ ພີ່ນ້ອງເອີຍເນາະ. ການຊ່ວຍເຫຼືອນີ້ບ່າວແກ້ວມັກທີ່ສຸດເລີຍ ເພາະວ່າໄປຊ່ວຍເຫຼືອບ່ອນນີ້ບ່ອນນັ້ນ ແລ້ວແຮ່ງດີເນາະ ພີ່ນ້ອງເອີຍເນາະ. ຖ້າວ່າຄົນໃດທີ່ຢາກໃຫ້ບ່າວແກ້ວເປັນສະພານບຸນ ກໍຕິດຕໍ່ຫາທາງ WhatsApp ທາງອອນລາຍ ພີ່ນ້ອງເອີຍ ທາງ Facebook ພີ່ນ້ອງເອີຍ ກໍໄດ້ ເພາະວ່າຫຼາຍໆຄົນກໍຍັງຕິດຕໍ່ຫາໄດ້ຢູ່ ພີ່ນ້ອງເອີຍເນາະ. ທີ່ວ່າບ່າວແກ້ວກໍຕອນນີ້ກໍເດິກເຕີບ ພີ່ນ້ອງເອີຍເນາະ ເພາະວ່າຂຶ້ນມາທີ່ພຸ້ນກໍຖືວ່າເດິກພໍສົມຄວນ ພີ່ນ້ອງເອີຍເນາະ. ພໍດີຢູ່ 11 ໂມງ 15 ນາທີ ພີ່ນ້ອງເອີຍເນາະ ພໍດີ 11 ໂມງກວ່າໆ ກະບ່າວແກ້ວກະຕັ້ງໃຈວ່າຊິຂຶ້ນມາເນາະ ເພາະວ່າຍ້ອນຫຍັງ ກະ ຢາກໃຫ້ໂລກໂຊຊຽວຮັບຮູ້ ພີ່ນ້ອງເອີຍເນາະ ເພາະວ່າຊິຂຶ້ນໄປນີ້ກະບໍ່ມີຫຍັງຫຼາຍເນາະ ທີ່ວ່າບ່າວແກ້ວກະບໍ່ມີ ເງິນກະບໍ່ມີ ພີ່ນ້ອງເອີຍເນາະ ແຕ່ວ່າບ່າວແກ້ວກະຕັ້ງໃຈຂຶ້ນມາເນາະ ພີ່ນ້ອງເອີຍເນາະ ຕັ້ງໃຈຂຶ້ນມານຳບ່າວຕຽງ ເປັນຈິງໃຈຂອງບ່າວແກ້ວເນາະ ຢາກມາເບິ່ງເປັນຈັ່ງໃດຄອບຄົວເນາະ ຂອງນາງທີ່ວ່າຜົວຕິດຖ້ຳເນາະ ພີ່ນ້ອງເອີຍເນາະ ຍັງບໍ່ອອກ ສອງຄົນນີ້ແຫຼະ ພີ່ນ້ອງເອີຍ ຊິຂຶ້ນໄປເບິ່ງເຮືອນຊານຂອງລາວເປັນຈັ່ງໃດກໍໄດ້ ແລ້ວກໍມີແຕ່ວ່າມື້ອື່ນ ຢາກໃຫ້ພີ່ນ້ອງໆ ແລ້ວກະປ້າລຸງ FC ເບິດສູ່ຜູ້ສູ່ຄົນ ຝາກຕິດຕາມເນາະ ພີ່ນ້ອງເນາະ ຕິດຕາມເບິ່ງ ຕິດຕາມຮັບ ຕິດຕາມຊົມ ເປັນຈັ່ງໃດກະມີແຕ່ວ່າທາງທີມງານທາງເຮົາຈະລຸຍເນາະ ພີ່ນ້ອງເອີຍເນາະ ມີຫຍັງກະຊິໄປຮອດປ່າຮອດຖ້ຳພຸ້ນແຫຼະ ພີ່ນ້ອງເອີຍເນາະ ໄປເບິ່ງນຳກັນເນາະ ເປັນຈັ່ງໃດກະຕ້ອງຂຶ້ນມາ ກໍຕ້ອງໄດ້ໃຫ້ຮອດ ຕ້ອງເຖິງບ່ອນທີ່ຈຸດໝາຍທີ່ເຮົາວາງໄວ້ວ່າຊິໄປຮອດຈຸດໝາຍດັ່ງກ່າວ ພີ່ນ້ອງເອີຍເນາະ ທີ່ວ່າຢາກມາຮັບ ມາເບິ່ງມາຊົມ ພີ່ນ້ອງເອີຍເນາະ ເປັນຈັ່ງໃດກະ ຖ້າວ່າຂຶ້ນໄປແລ້ວ ຖ້າວ່າໃຜຢາກຊ່ອຍ ຢາກຊ່ວຍເຫຼືອເນາະ ພີ່ນ້ອງເນາະ ໃຜຢາກຊ່ອຍ ຢາກໃຫ້ບ່າວແກ້ວເປັນສະພານບຸນ ກະຕິດຕໍ່ຫາໄດ້ເນາະ ພີ່ນ້ອງເນາະ ທີ່ຜ່ານມາກະ ຄັນວ່າຊິເຮັດເຮືອນໃຫ້ກະ ຄັນຊ່ອຍເຮັດເຮືອນ ແລ້ວກະບ່າວແກ້ວກະອາດຈະຢູ່ຫຼາຍມື້ ພີ່ນ້ອງເນາະ ແຕ່ວ່າຄັນບໍ່ມີງົບມີຫຍັງ ຖ້າວ່າບໍ່ມີຄົນຊ່ອຍຫຍັງນີ້ແຫຼະ ກະຊິລົງມາໄວ ພີ່ນ້ອງເອີຍເນາະ ທາງທີມງານກໍໄດ້ ຖ້າວ່າມີກໍຊິຢູ່ເນາະ ພີ່ນ້ອງເອີຍເນາະ ຢູ່ໄປເລື້ອຍໆ ເພາະວ່າບ່າວແກ້ວຂຶ້ນມານີ້ກະທາງວຽກງານຂອງບ່າວແກ້ວ ທີ່ວ່າທາງດ້ານນັ້ນກະ ບ່າວແກ້ວກະລາພັກເປັນຢ່າງດີ ພີ່ນ້ອງເອີຍເນາະ ລາພັກ ຂໍນຳເພິ່ນ 10 ມື້ ພີ່ນ້ອງເອີຍເນາະ ເພາະວ່າຢາກມາຂໍ ຢາກມາຊ່ວຍເຫຼືອສັງຄົມນີ້ແຫຼະ ພີ່ນ້ອງເອີຍເນາະ ກະບໍ່ປະບໍ່ຖິ້ມ ແຕ່ວ່າແມ່ນຢູ່ບ່າວແກ້ວກໍບໍ່ໄດ້ມີເນາະ ພີ່ນ້ອງເອີຍເນາະ ກະຍັງສູ້ຊົນແບບນີ້ແຫຼະ ພີ່ນ້ອງເອີຍເນາະ ເກັບເລັກໆນ້ອຍໆ ພີ່ນ້ອງເອີຍເນາະ ກະຢາກໃຫ້ມີຄືກັນນັ້ນລະ ພີ່ນ້ອງເອີຍ ແຕ່ວ່າກະຊ່ອຍກ່ອນ ເຮັດກ່ອນເນາະ ທາງດ້ານທີ່ເຮົາມັກທີ່ສຸດກໍຄືຢູທູບເບີມາດົນແລ້ວ ພີ່ນ້ອງເອີຍເນາະ ແຕ່ວ່າບ່າວແກ້ວກໍຊິສູ້ຊົນເນາະ ຊິອົດທົນເຮັດທາງດ້ານນີ້ສາກ່ອນ ພີ່ນ້ອງເອີຍເນາະ ກະທາງດ້ານນັ້ນກະບໍ່ໄດ້ປະ ພີ່ນ້ອງເອີຍເນາະ ກະມາເຮັດຄືເກົ່າ ພີ່ນ້ອງເອີຍເນາະ ເຮັດໄປນຳໄປເລື້ອຍໆ ກະທາງນີ້ກະເຮັດໄປເລື້ອຍໆ ພີ່ນ້ອງເອີຍເນາະ ທີແລກວ່າບ່າວແກ້ວວ່າຊິລາພັກ ຊິລົງເມືອທາງລາວໃຕ້ ພີ່ນ້ອງເອີຍ ທາງບ້ານບ່າວແກ້ວເອງ ຢາກລົງເມືອຢາມພໍ່ແມ່ພີ່ນ້ອງ ພີ່ນ້ອງເອີຍເນາະ ແລ້ວກະຊິພາລູກພາເມຍເມືອ ພໍດີເບິ່ງໄປເບິ່ງມາກະຍາມນີ້ກະຍາມຝົນຕົກຟ້າລົງ ພີ່ນ້ອງເອີຍເນາະ ແລ້ວກະບໍ່ໄດ້ເມືອ ກໍເລີຍຂຶ້ນມາພີ້ ພີ່ນ້ອງເອີຍເນາະ ຂຶ້ນມານຳບ່າວຕຽງທອງ ພີ່ນ້ອງເອີຍເນາະ ແລ້ວກໍເລີຍທາງພຸ້ນໄດ້ໂຈະໄວ້ກ່ອນ ມີແຕ່ທີຫຼັງລະຊິລົງໄປຫາທາງທີມງານ ບ່າວຈິບ ບ່າວຕູນ ພີ່ນ້ອງເອີຍເນາະ ແລ້ວກະຊິເມືອບ້ານບ່າວແກ້ວເລີຍ ພີ່ນ້ອງເນາະ ກະມາຢາມພໍ່ແມ່ພີ່ນ້ອງ ເພາະວ່າບ່າວແກ້ວກະດົນເຕີບແບບບໍ່ໄດ້ເມືອ ປະມານຢູ່ 2-3 ປີແລ້ວພີ່ນ້ອງເອີຍ ບໍ່ໄດ້ເມືອບ້ານເນາະພີ່ນ້ອງ ກໍເລີຍບໍ່ໄດ້ມາຢາມພໍ່ແມ່ພີ່ນ້ອງ ກະຄິດຮອດຄິດເຖິງຄືກັນຫັ້ນແຫຼະພໍ່ແມ່ພີ່ນ້ອງ ທາງນັ້ນກະທາງບ້ານກະທາງຍາດຕິພີ່ນ້ອງກະຫຼາຍຄົນຢູ່ ໂທບອກວ່າ ບ່າວແກ້ວເປັນຫຍັງຄືບໍ່ເມືອ ມາຢາມບ້ານ ມາຢາມຊ່ອງແດ່ວ່າ ກະຍັງບໍ່ທັນມີເວລາພີ່ນ້ອງເອີຍເນາະ ກະຄືຮູ້ ກະບ່າວແກ້ວກະຍັງຊິເມືອຢູ່ພໍ່ແມ່ພີ່ນ້ອງເອີຍເນາະ ມີແຕ່ວ່າບ່າວແກ້ວກະຕັ້ງໃຈຫາເງິນສາກ່ອນເນາະ ກ່ອນຊິເມືອກະຕ້ອງມີເງິນຈັກກ້ອນໜຶ່ງພີ່ນ້ອງເອີຍເນາະ ທີ່ວ່າຊິເມືອມອບໃຫ້ພໍ່ກັບແມ່ພີ່ນ້ອງເອີຍເນາະ ກະບ່າວແກ້ວກະຊິອົດທົນ ຊິຕັ້ງໃຈສູ້ຊົນ ຊິເຮັດທາງດ້ານຢູທູບເບີນີ້ແຫຼະພີ່ນ້ອງເອີຍເນາະ ພໍຄັນ FC ເມດຕາ ຫຼືວ່າກະຄັນມີເງິນກະຊິເມືອມອບໃຫ້ພໍ່ໃຫ້ແມ່ເນາະພີ່ນ້ອງ ກະບ່າວແກ້ວກະບໍ່ແມ່ນ ອັນນ່າ ກະບ່າວແກ້ວກະເຄີຍ ມີແຕ່ບ່າວແກ້ວໂອນເງິນໄປໃຫ້ເນາະພີ່ນ້ອງເນາະ ກະບໍ່ຫຼວງບໍ່ຫຼາຍ ເດືອນລະລ້ານ ຫຼືວ່າເດືອນ 500,000 ເມືອໃຫ້ພໍ່ກັບແມ່ຊື້ຢູ່ຊື້ກິນພີ່ນ້ອງເນາະ ຊື້ຢູກຊື້ຢາ ກະຄັນເດືອນທີ່ວ່າເງິນບໍ່ເຫຼືອ ແລ້ວກະບໍ່ໄດ້ໂອນພີ່ນ້ອງເອີຍເນາະ ຖ້າວ່າເພິ່ນບໍ່ມີລີລໍ ເພິ່ນກະໂທບອກວ່າບໍ່ມີເງິນໃຊ້ ແລ້ວກະບ່າວແກ້ວຈຶ່ງໂອນໄປ ໂອນເມືອໃຫ້ເນາະພີ່ນ້ອງເນາະ ເພາະວ່າບ່າວແກ້ວກະພາລະຫຼາຍຄືກັນພີ່ນ້ອງເນາະ ລູກແດ່ ເມຍແດ່ພີ່ນ້ອງເອີຍເນາະ ກະຕ້ອງໄດ້ໃຊ້ໄດ້ຈ່າຍພີ່ນ້ອງເອີຍເນາະ. ເອົາ ຄລິບນີ້ກະບ່າວແກ້ວກະຂໍຂອບຄຸນຂອບຄຸນເດີພໍ່ແມ່ພີ່ນ້ອງທີ່ວ່າຝາກ ທີ່ວ່າຕິດຕາມບ່າວແກ້ວ ຕາມຮັບຕິດຕາມຊົມ ແລ້ວກະບ່າວແກ້ວກະຂໍໃຫ້ FC ແລະ ພໍ່ແມ່ພີ່ນ້ອງລຸງປ້າ ທີ່ວ່າສະໜັບສະໜູນບ່າວແກ້ວ ກະຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍ ໝົດສູ່ຜູ້ສູ່ຄົນໂດຍ. ບາຍບາຍເດີ ຕອນເດິກເດີພີ່ນ້ອງເດີ ໂດຍ ຂອບໃຈ.